ສະບາຍດີ ເປັນໃດພີ່ນ້ອງເຮົາ ສະບາຍດີໝົດສູ່ຜູ້ສູ່ຄົນບໍ່? ເຮົາຂອບຄຸນພະເຈົ້າເນາະ ທີ່ພວກເຮົາໄດ້ມີໂອກາດໄດ້ເຂົ້າມາສັນລະເສີນຖວາຍພະກຽດແດ່ພະອົງເຈົ້າຮ່ວມກັນອີກໃນອາທິດນີ້ເນາະ ກໍເປັນເດືອນເມເນາະ ວັນທີ 3 ຕົ້ນເດືອນເນາະ ເວລາຂອງປີນີ້ 2026 ກໍຜ່ານໄປ 4 ເດືອນແລ້ວ ຍ່າງກ້າວເຂົ້າເດືອນທີ 5 ເນາະ ພີ່ນ້ອງ ເວລາຂອງມັນກໍຂັບເຄື່ອນໄປເລື້ອຍໆ ຊີວິດຂອງພວກເຮົາກໍເຖົ້າລົງເນາະ ແຕ່ເຖິງຢ່າງໃດກໍຕາມ ຂ້ານ້ອຍຢາກໃຫ້ພີ່ນ້ອງໄດ້ມີຄວາມຊົມຊື່ນຍິນດີກັບອົງພະຜູ້ເປັນເຈົ້າຂອງພວກເຮົາຕະຫຼອດເວລາທີ່ພວກເຮົາຍັງມີຊີວິດຢູ່ໃນໂລກນີ້ ໃຫ້ເຮົາໄດ້ຮັບພະຄຸນພະພອນ ແລະ ການຊົງນຳຂອງພະອົງຢ່າງເຕັມທີ່ເນາະ ແລະ ໃນວັນນີ້ພວກເຮົາກໍຈະມີຄຳເທດສະໜາຂ່າວປະເສີດຂອງພະເຈົ້າ ຄືດັ່ງທຸກໆທິດທີ່ພວກເຮົາເຄີຍມີ ແລະ ກໍເຄີຍລົມກັນເນາະ. ເອົາ ກ່ອນທີ່ພວກເຮົາຈະໄດ້ຍິນໄດ້ຟັງພະວັດຈະນະຂອງພະເຈົ້າໃນວັນນີ້ ຢາກໃຫ້ພີ່ນ້ອງໄດ້ຕັ້ງໃຈ ແລະ ກະກົ້ມຫົວຫຼັບຕາອະທິຖານ ຂໍການຊົງນຳ ຕັ້ງຈິດອະທິຖານ ຂໍການຊົງນຳຈາກພະເຈົ້າ ຂໍໃຫ້ພີ່ນ້ອງໄດ້ເຂົ້າໃຈໃນຄຳເທດສະໜາໃນວັນນີ້ ເພື່ອວ່າພະຄຳທີ່ປະກອບດ້ວຍຊີວິດນັ້ນ ຈະຊ່ວຍຊູຊີວິດຂອງພວກເຮົາໃຫ້ຈະເລີນຂຶ້ນໃນທາງທຳຂອງພະອົງ ແລະ ເພື່ອການດຳເນີນຊີວິດຂອງພວກເຮົາຈະເປັນໄປຕາມເປົ້າປະສົງຂອງພະເຈົ້າເນາະ. ເອົາ ເຮົາຮ່ວມໃຈກັນອະທິຖານ. ສາທຸການເຖິງພະບິດາເຈົ້າ, ຂອບພະຄຸນພະອົງສຳລັບທຸກສິ່ງທີ່ພະອົງໄດ້ຊົງປະທານໃຫ້ໃນຊີວິດຂອງພວກຂ້ານ້ອຍ. ແລະ ໃນວັນນີ້ ຊົ່ວໂມງນີ້ ພະອົງໄດ້ໃຫ້ໝູ່ຂ້ານ້ອຍໄດ້ຍິນໄດ້ຟັງພະວັດຈະນະຂອງພະອົງເຈົ້າ. ພະວັດຈະນະຂອງພະອົງເປັນພະວັດຈະນະທີ່ມີຊີວິດ, ເມື່ອໄດ້ຍິນໄດ້ຟັງແລ້ວ ເຮັດໃຫ້ໝູ່ຂ້ານ້ອຍເກີດມີຊີວິດໃໝ່ ໄປໃນທາງທີ່ຖືກຕ້ອງຕາມພະປະສົງຂອງພະອົງ. ສະນັ້ນ ເພື່ອໃຫ້ໄດ້ເຂົ້າໃຈເຖິງທຸກຖ້ອຍຄຳທີ່ໄດ້ຍິນໄດ້ຟັງໃນວັນນີ້, ໝູ່ຂ້ານ້ອຍທັງຫຼາຍຈຶ່ງອ້ອນວອນຕໍ່ພະອົງ, ຂໍພະອົງຊົງໂຜດປະທານສະຕິປັນຍາອັນມາຈາກພະອົງເຈົ້າ, ເພື່ອວ່າຂ້ານ້ອຍຈະໄດ້ໃຊ້ສະຕິປັນຍາຂອງພະອົງນັ້ນເຂົ້າໃນການໄດ້ຍິນໄດ້ຟັງ ແລະ ພິນິດພິຈາລະນາຕຶກຕອງເບິ່ງຖ້ອຍພະຄຳຂອງພະອົງ, ເພື່ອຈະນຳມາປະກອບໃຊ້ໃຫ້ເກີດຜົນດີ, ເພື່ອເຮັດໃຫ້ພະປະສົງຂອງພະອົງນັ້ນໄດ້ສຳເລັດໃນຊີວິດຂອງໝູ່ຂ້ານ້ອຍ ໃນຂະນະທີ່ໝູ່ຂ້ານ້ອຍກຳລັງເດີນໄປຢູ່ໃນໂລກນີ້. ພະບິດາເຈົ້າເອີຍ, ສຳລັບໂຕຂອງຂ້ານ້ອຍເອງ ຜູ້ທີ່ຈະກ່າວພະວັດຈະນະຂອງພະອົງກໍເຊັ່ນດຽວກັນ, ຂ້ານ້ອຍອ້ອນວອນຕໍ່ພະອົງເຈົ້າ, ຂໍພະອົງຊົງສະຖິດຢູ່ນຳຂ້ານ້ອຍ, ຂໍພະອົງຊົງປະທານພະວິນຍານບໍລິສຸດຂອງພະອົງນັ້ນສວມທັບຢູ່ໃນຂ້ານ້ອຍ ແລະ ກໍຂໍປະທານສະຕິປັນຍາໃຫ້ກັບຂ້ານ້ອຍ ເພື່ອວ່າຂ້ານ້ອຍຈະໄດ້ໃຊ້ສະຕິປັນຍາອັນນີ້ເຂົ້າໃນການຊີ້ແຈງຖ້ອຍພະຄຳຂອງພະອົງ, ເຮັດໃຫ້ຖ້ອຍພະຄຳຂອງພະອົງນັ້ນໄດ້ຊັດເຈນ ແລະ ເຂົ້າໃຈໄດ້ຫຼາຍຂຶ້ນສຳລັບໝູ່ຂ້ານ້ອຍ. ສະນັ້ນ ຂ້ານ້ອຍເອງຈຶ່ງອ້ອນວອນຕໍ່ພະອົງ ແລະ ຂໍໃຫ້ທຸກຖ້ອຍຄຳທີ່ຂ້ານ້ອຍກ່າວອອກໄປນັ້ນ ໄດ້ຮັບລິດອຳນາດຈາກອົງພະວິນຍານບໍລິສຸດຂອງພະອົງ. ອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອໃນພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອເມນ. ພີ່ນ້ອງທີ່ຮັກ, ພະທຳທີ່ເຮົາຈະກ່າວກັນໃນມື້ນີ້ ຂ້ານ້ອຍໃສ່ຫົວຂໍ້ວ່າ ການປະກາດດ້ວຍຄວາມກ້າຫານ. ການປະກາດດ້ວຍຄວາມກ້າຫານ. ໃນກິດຈະການບົດທີ 4 ເຮົາເຫັນເປໂຕ ແລະ ໂຢຮັນໄດ້ເຮັດສິ່ງໜຶ່ງ ຄືດຶງດູດຄວາມສົນໃຈຂອງຝຸງຊົນທີ່ກຳລັງງຶດງໍ້ການອັດສະຈັນໃຈໃນການປິ່ນປົວຄົນງ່ອຍ, ໃນການທີ່ພວກເພິ່ນປິ່ນປົວຄົນງ່ອຍໃຫ້ດີພະຍາດ. ມັນສ້າງຄວາມສົນໃຈ ແລະ ຄວາມງຶ້ງງໍ້ອັດສະຈັນໃຈໃຫ້ກັບຝູງຊົນໃນຕົວຂອງພວກເພິ່ນ, ແຕ່ພວກເພິ່ນກັບຫັນເອົາຄວາມສົນໃຈກັບສິ່ງເຫຼົ່ານັ້ນອອກຈາກຕົວຂອງພວກເພິ່ນ, ໃຫ້ປະຊາຊົນຝູງຊົນເຫຼົ່ານັ້ນກັບມາສົນໃຈໃນເລື່ອງຂອງພະເຢຊູຄຣິດ. ແລະ ສິ່ງນັ້ນເຮັດໃຫ້ພວກເພິ່ນຕົກຢູ່ໃນສະພາບມີບັນຫາຄວາມຫຍຸ້ງຍາກກັບຜູ້ນຳທາງສາສະໜາໃນພະວິຫານທີ່ຕໍ່ຕ້ານພວກເພິ່ນ. ປະສົບການຂອງພວກເພິ່ນສະແດງໃຫ້ພວກເຮົາເຫັນວ່າ ພະເຈົ້າປະທານຄວາມກ້າຫານໃຫ້ພວກເພິ່ນ ໃຫ້ຢືນຂຶ້ນຢ່າງເຂັ້ມແຂງ ແລະ ກ້າຫານທີ່ຈະປະເຊີນໜ້າກັບຄວາມທຸກຍາກລຳບາກ, ປະເຊີນໜ້າກັບການຕໍ່ສູ້. ຂອງຜູ້ນຳທາງສາສະໜາ. ພີ່ນ້ອງ, ຖ້າພີ່ນ້ອງມີພະຄຳພີ, ຂ້ານ້ອຍຢາກເຊີນຊວນພີ່ນ້ອງໄດ້ເປີດໄປໃນພະທຳກິດຈະການບົດທີ 4 ຂໍ້ທີ 1 ຫາຂໍ້ທີ 3 ທີ່ເຮົາຈະອ່ານນຳກັນ ແລະ ຈະມາເບິ່ງວ່າມັນເປັນຢ່າງໃດ. ໂທດເນາະ. ກິດຈະການບົດທີ 4 ຂໍ້ 1 ຫາຂໍ້ 3 ໄດ້ເວົ້າດັ່ງນີ້: ຂະນະທີ່ເປໂຕກັບໂຢຮັນຍັງກ່າວກັບພົນລະເມືອງຢູ່, ພວກປະໂລຫິດກັບນາຍທະຫານຮັກສາພະວິຫານ ແລະ ພວກຊາດູກາຍເຂົ້າມາຫາທ່ານທັງສອງ. ເຂົາຂັດໃຈໃນການທີ່ທ່ານທັງສອງໄດ້ສັ່ງສອນ ແລະ ປະກາດແກ່ພົນລະເມືອງເຖິງເລື່ອງການຄືນມາຈາກຕາຍ, ໂດຍອ້າງວ່າພະເຢຊູຄືນພະຊົນແລ້ວ. ເຂົາຈຶ່ງຈັບທ່ານທັງສອງໄປຂັງໄວ້ໃນຄຸກຈົນເຖິງມື້ໜ້າ, ເພາະເປັນເວລາຄ່ຳແລ້ວ. ເຮົາອ່ານໃນຂໍ້ນີ້, ໃນຂະນະທີ່ເປໂຕກັບໂຢຮັນໄດ້ພະຍາຍາມທີ່ຈະອະທິບາຍດຶງໃຫ້ເຂົາໄດ້ເຂົ້າໃຈເຖິງເຫດການທີ່ເກີດຂຶ້ນນັ້ນ, ມັນບໍ່ໄດ້ເປັນຍ້ອນເຂົາເຈົ້າ, ແຕ່ເປັນຍ້ອນອົງພະເຢຊູຄຣິດ, ເປັນຍ້ອນອົງພະເຢຊູຄຣິດ. ເຂົາໄດ້ເວົ້າເຖິງເລື່ອງການຟື້ນຄືນພະຊົນຂອງພະເຢຊູຄຣິດທີ່ຄືນມາ, ທີ່ພະເຈົ້າໄດ້ດົນບັນດານຄືນມາຈາກຕາຍ. ສະນັ້ນ ເຮົາເຫັນວ່າຢູ່ໃນຂໍ້ພະຄຳນີ້ ພະເຈົ້າໄດ້ໃຊ້ເປໂຕ ແລະ ໂຢຮັນ ປິ່ນປົວຊາຍງ່ອຍພິການທີ່ຂໍທານຄົນນັ້ນ ດ້ວຍວິທີມະຫັດສະຈັນ, ດ້ວຍສິ່ງທີ່ມະຫັດສະຈັນທີ່ເກີດຂຶ້ນ ແລະ ຝູງຊົນໃນບໍລິເວນພະວິຫານນັ້ນຫຼາຍຄົນໄດ້ເຫັນ ແລະ ຝູງຊົນເຫຼົ່ານັ້ນເກີດງຶດງໍ້ປະຫຼາດໃຈກັບການອັດສະຈັນ ແລະ ເປໂຕກັບໂຢຮັນໄດ້ໃຊ້ໂອກາດນີ້ເປັນພະຍານເຖິງລິດອຳນາດຂອງພະເຈົ້າໃນການປິ່ນປົວຄົນງ່ອຍທີ່ຂໍທານນັ້ນ. ຜ່ານການສິ້ນພະຊົນ ແລະ ການຟື້ນຄືນພະຊົນຂອງພະເຢຊູຄຣິດ ເພື່ອອະໄພບາບແກ່ທຸກຄົນ, ພວກເພິ່ນບໍ່ພຽງແຕ່ຕ້ອງການຝູງຊົນໃຫ້ຫັນໜີອອກຈາກການກະທຳຜິດພາດຂອງພວກເຂົາ ແລະ ໃຫ້ເຂົາກັບມາຫາພະເຢຊູຄຣິດ. ເປໂຕ ແລະ ໂຢຮັນໄດ້ປະກາດວ່າ ພະເຢຊູຄຣິດນັ້ນເປັນພະເມສຍາ, ພະເຢຊູຄຣິດນັ້ນເປັນແຫຼ່ງທີ່ມາຂອງຊີວິດທັງໝົດ. ຄຳປະກາດຂອງເປໂຕ ແລະ ໂຢຮັນບໍ່ພຽງແຕ່ສ້າງຄວາມວຸ່ນວາຍໃນຄວາມຄິດຂອງຝູງຊົນເທົ່ານັ້ນ, ເພາະຝູງຊົນຍັງເກີດຄວາມບໍ່ໄດ້ເຂົ້າໃຈຢ່າງຊັດເຈນ. ເຂົາເກີດມີຄວາມລັງເລຈິດໃຈໃນເກີດຂຶ້ນ. ບໍ່ພຽງແຕ່ຝູງຊົນເທົ່ານັ້ນ, ແຕ່ມັນຍັງເຮັດໃຫ້ຄວາມວຸ່ນວາຍ ໃນບັນດາຜູ້ນຳທາງສາສະໜາໃນພະວິຫານ, ຍ້ອນວ່າຫຼາຍຄົນທີ່ໄດ້ຍິນໄດ້ຟັງເປໂຕກັບໂຍຮັນເວົ້ານັ້ນ, ຫຼາຍຄົນເຊື່ອວ່າສິ່ງທີ່ເປໂຕກັບໂຍຮັນກ່າວມານັ້ນເປັນຄວາມຈິງ. ພີ່ນ້ອງທີ່ຮັກ, ຖ້າມີບາງຄົນ ຫຼາຍຄົນເຊື່ອວ່າເປໂຕກັບໂຍຮັນ ອັນນັ້ນນະ ປະກາດນັ້ນເປັນຄວາມຈິງ, ເປັນຫຍັງຂ່າວປະເສີດທີ່ເປໂຕກັບໂຍຮັນປະກາດນັ້ນ ຖືວ່າເປັນຂ່າວມະຫັດສະຈັນ, ຂ່າວດີ, ຂ່າວມະຫັດສະຈັນສຳລັບທຸກຄົນ, ແຕ່ກັບຖືກປະຕິເສດຈາກຜູ້ນຳທາງສາສະໜາ, ພວກປະໂລຫິດ, ນາຍທະຫານຮັກສາພະວິຫານ ແລະ ຊາວຊາດູກາຍ ທີ່ເປັນຕົວແທນຂອງຄົນຢິວຊັ້ນສູງ, ຄົນທີ່ຮັ່ງມີ. ເປັນຫຍັງຈຶ່ງເປັນຈັ່ງຊັ້ນ? ຊາວຊາດູກາຍພວກນີ້ແມ່ນມີຄວາມຄິດທີ່ແຕກຕ່າງກັບພວກຟາຣິຊາຍ. ຟາຣິຊາຍເປັນຄົນອີກກຸ່ມໜຶ່ງທີ່ມີອິດທິພົນໃນສັງຄົມຄົນຢິວ ໃນການນຳຊີວິດຝ່າຍຈິດວິນຍານຂອງຄົນຢິວ ແລະ ມີຄວາມເຊື່ອທີ່ແຕກຕ່າງຈາກພວກຊາດູກາຍ. ຊາວຟາຣິຊາຍຖືວ່າ ຖືກເບິ່ງວ່າເຂົາພວກນີ້ເປັນຊົນຊັ້ນປານກາງ, ແຕ່ຊາວຊາດູກາຍນັ້ນເປັນຊົນຊັ້ນທີ່ຮັ່ງມີ, ເປັນຊົນຊັ້ນສູງ. ໜຶ່ງໃນຄວາມແຕກຕ່າງທາງດ້ານຄວາມເຊື່ອຂອງລະຫວ່າງສອງກຸ່ມນີ້ ແມ່ນພວກຊາວຊາດູກາຍນີ້ສຸມໃຈໃສ່ກ່ຽວກັບຄວາມເປັນຈິງທາງຮ່າງກາຍ, ເວົ້າເຖິງພະພອນຄວາມຮັ່ງມີໃນຊີວິດນີ້ ແລະ ພວກເຂົາປະຕິເສດແນວຄວາມຄິດກ່ຽວກັບຄວາມເຊື່ອເລື່ອງຊີວິດນິລັນຂອງຝ່າຍຈິດວິນຍານ. ເຮົາເຫັນຄວາມແຕກຕ່າງຂອງເຂົາເຈົ້າເວົ້າຢູ່ໃນກິດຈະການບົດທີ 23 ຂໍ້ 8 ໄດ້ເວົ້າວ່າ ເພາະຊາວຊາດູກາຍເວົ້າວ່າບໍ່ມີການຟື້ນຄືນຊີວິດ ແລະ ບໍ່ມີທັງທູດສະຫວັນ ຫຼື ຈິດວິນຍານ. ແຕ່ພວກຟາຣິຊາຍຢືນຢັນວ່າມີທັງສອງຢ່າງ. ຟາຣິຊາຍເຊື່ອວ່າມີທັງຊີວິດໃນໂລກນີ້ ແລະ ມີຊີວິດທາງຝ່າຍຈິດວິນຍານ. ມີທູດສະຫວັນ. ເຂົາເຊື່ອແນວນັ້ນ. ດັ່ງນັ້ນ, ການທີ່ເປໂຕ ແລະ ໂຍຮັນຢືນຢູ່ທີ່ປະຕູພະວິຫານປະກາດການຟື້ນຄືນຊີວິດຂອງພະເຢຊູ ແລະ ຄວາມຜິດພາດຂອງຜູ້ທີ່ເດີນຕິດຕາມການຍຸຍົງຂອງຜູ້ນຳທາງສາສະໜາ ທີ່ໄດ້ຄຶງພະເມຊຽນັ້ນ, ມັນເປັນການກະທຳທີ່ໜ້າລັງກຽດ, ເປັນການກະທຳທີ່ບໍ່ໜ້າຍົກຍ້ອງສຳລັບຄົນທີ່ບໍ່ເຊື່ອໃນຄວາມຈິງກ່ຽວກັບເລື່ອງນີ້. ເຮົາເຫັນໃນທຸກວັນນີ້. ດັ່ງນັ້ນ ເຮົາຈະຮຽນບົດຮຽນນີ້ເພື່ອເຮົາຈະສຳຫຼວດຕົວເອງຂອງພວກເຮົາໃນຊີວິດຂອງພວກເຮົາ ເພື່ອທີ່ເຮັດໃຫ້ພວກເຮົາມີກຳລັງໃຈ ແລະ ກ້າຫານຂຶ້ນ. ຖ້າເຮົາເບິ່ງບົດຮຽນຕົວນີ້, ເຮົາເຫັນວ່າຢູ່ໃນໂລກປັດຈຸບັນຂອງພວກເຮົາ, ຖ້າເຮົາເວົ້າສິ່ງອື່ນກັບຄົນອື່ນ, ເຮົາເວົ້າເລື່ອງອື່ນ, ເຮົາສາມາດເວົ້າໄດ້ໝົດ. ແມ້ແຕ່ວ່າທີ່ໃກ້ທີ່ສຸດກໍຄືຄອບຄົວຂອງພວກເຮົາ, ເພາະລູກເມຍອ້າຍເອື້ອຍນ້ອງ, ຖ້າເຮົາເວົ້າກ່ຽວກັບເລື່ອງອື່ນນະ, ເຮົາຈະເວົ້າແນວໃດກໍໄດ້, ບໍ່ຂັດໃຈ. ແຕ່ຖ້າເຮົາເອີ່ຍເຖິງເລື່ອງ ພະເຢຊູຄຣິດ ທີ່ມັນຈະສົ່ງຜົນສະທ້ອນໃຫ້ກັບຊີວິດໃນຄອບຄົວຂອງພວກເຮົາ, ທີ່ຈະນຳພາຊີວິດຂອງຄອບຄົວຂອງພວກເຮົາໃຫ້ເດີນກ້າວໄປໃນທາງທີ່ຖືກຕ້ອງ. ມັນມີບັນຫາ, ມັນມີບັນຫາ. ພີ່ນ້ອງເຊື່ອບໍ່? ມັນມີບັນຫາ. ສະນັ້ນ ຜູ້ນຳທີ່ມີອຳນາດຂອງພະວິຫານທີ່ບໍ່ເຊື່ອ, ແທນທີ່ພວກເຂົາຈະຕອບຮັບຂ່າວດີຈາກເປໂຕ ແລະ ໂຍຮັນ ເລື່ອງນີ້ມັນເປັນຂ່າວດີ, ພວກເຂົາເຈົ້າເຮັດຫຍັງ? ພວກເຂົາໄດ້ຈັບເປໂຕກັບໂຍຮັນໄປຂັງໄວ້ໃນຄຸກຈົນຮອດມື້ໜ້າ, ເພາະວ່າມັນເປັນຕອນແລງແລ້ວ. ແທນທີ່ເຂົາຈະດີໃຈ, ເຫັນບໍ່? ຫຼາຍຄັ້ງ, ຫຼາຍຄັ້ງທີ່ເຮົາໄດ້ເວົ້າພະຄຳຂອງພະເຈົ້າ, ທີ່ເຮົາໄດ້ເວົ້າເອີ່ຍເຖິງເລື່ອງການເຊື່ອໃນອົງພະຜູ້ເປັນເຈົ້າຂອງເຮົາ, ເຊື່ອໃນພະເຢຊູຄຣິດວ່າ ເປັນຫຍັງເຮົາຈຶ່ງວາງໃຈເຊື່ອໃນພະເຢຊູຄຣິດ? ເປັນຫຍັງເຮົາຈຶ່ງຕ້ອງເວົ້າວ່າຊີວິດຂອງພວກເຮົາຕ້ອງການຄວາມລອດ? ຊີວິດຂອງພວກເຮົາທຸກຄົນ, ແຕ່ວ່າເມື່ອເວົ້າເຖິງການມີຄວາມໃຝ່ຝັນວ່າ ຫາກວ່າຊີວິດໃນໂລກນີ້ຫາກສິ້ນສຸດລົງ, ຮ່າງກາຍໂຕນີ້ໝົດອາຍຸໄຂຂອງມັນ, ເຮົາຈະໄປທີ່ໃດ? ເຮົາຢາກໄປສະຫວັນຫາພະເຈົ້າ. ແຕ່ຖ້າວ່າເວົ້າເຖິງເລື່ອງຫົນທາງທີ່ຈະໄປສະຫວັນຫາພະເຈົ້າ, ຄືທາງອົງພະເຢຊູຄຣິດເທົ່ານັ້ນ, ມັນມີຫຍັງເກີດຂຶ້ນ? ມັນມີຄອນຟລິກກັນ, ມີການຂັດຂ້ອງກັນ. ເຂົາເຊື່ອວ່າໃນສິ່ງທີ່ເຂົາເຮັດ ມັນຈະຊ່ວຍເຂົາໃຫ້ເຂົາໄດ້ໄປສະຫວັນ. ແຕ່ເມື່ອເຂົາເຮັດຈົບລົງໄປແລ້ວ, ຫຼັງຈາກນັ້ນເຂົາກໍຄະນຶງອີກ. ແຕກຕ່າງຈາກທີ່ເຮົາວາງໃຈເຊື່ອໃນອົງພະເຢຊູຄຣິດ. ເມື່ອເຮົາຕ້ອນຮັບອົງພະເຢຊູຄຣິດ, ຮັບບັບຕິສະມາ, ເຊື່ອວາງໃຈ, ຟັງພະວະຈະນະຂອງພະເຈົ້າ, ສຶກສາພະວະຈະນະຂອງພະເຈົ້າ, ເຮົາມອງເຫັນຄວາມຈິງ, ເຮົາມອງເຫັນວ່າຊີວິດຂອງພວກເຮົາຢູ່ໃນໂລກນີ້, ເຮົາປະເຊີນກັບບັນຫາຫຼາຍຢ່າງ, ແຕ່ວ່າສິ່ງທີ່ສຳຄັນທີ່ສຸດຄືເຮົາໄດ້ຮັບຄວາມຊົມຊື່ນຍິນດີ. ບໍ່ວ່າເຮົາຈະເຮັດການງານອັນໃດກໍຕາມ, ເມື່ອເຮົາເຮັດການງານ, ຫຼາຍຄົນຈົ່ມວ່າ ໂອ້ຍ ທຸກຍາກລຳບາກ. ແຕ່ວ່າເມື່ອເຮົາເຮັດການງານນັ້ນ, ເຮົາບໍ່ໄດ້ຈົ່ມ, ເຮົາມີຄວາມສຸກ ແລະ ເອັນຈອຍນຳການງານນັ້ນ. ເພາະຫຍັງ? ເພາະເຮົາມີຄວາມຊົມຊື່ນໃນອົງພະຜູ້ເປັນເຈົ້າ. ເຮົາເຫັນຜົນຕອບແທນຂອງພະເຈົ້າທີ່ໃຫ້ກັບເຮົາ, ຄືຄົນອື່ນທີ່ເຫັນງານຂອງເຮົາສ້າງອອກມາ, ເຂົາຊົມຊື່ນຍິນດີ, ເຂົາດີໃຈໃນການທີ່ມັນດີ, ມັນເກີດຜົນ. ເຫັນບໍ່? ແຕ່ພວກນັກທຳຟາຣິຊາຍ, ພວກສະດູກາຍ, ຜູ້ຮັກສາພະວິຫານ, ເຂົາເປັນຫຍັງ? ເຂົາບໍ່ພໍໃຈ. ເຂົາບໍ່ພໍໃຈ. ເຮົາເຫັນຢູ່ໃນນີ້, ແທນທີ່ເຂົາຈະຕ້ອນຮັບເອົາຂ່າວປະເສີດໂຕນີ້, ເຂົາກັບຈັບເປໂຕກັບໂຍຮັນໄປຂັງຄຸກໄວ້. ພີ່ນ້ອງທີ່ຮັກ, ການແບ່ງປັນຂ່າວປະເສີດຂອງພວກເຮົາຈະຕ້ອງປະເຊີນໜ້າກັບຜູ້ຄົນທີ່ເຂົ້າໃຈຜິດກ່ຽວກັບເລື່ອງຄວາມເຊື່ອ. ດັ່ງນັ້ນ, ພີ່ນ້ອງທີ່ຮັກ, ພວກເຮົາຕ້ອງມີຄວາມອົດທົນ ແລະ ມີຄວາມກ້າຫານກ່າວຄວາມຈິງ. ເພາະການປະເຊີນໜ້າກັບຄົນທີ່ເຂົາຖືວ່າເຂົາດີ ແລະ ເຂົາເຊື່ອໝັ້ນໃນສິ່ງທີ່ເຂົາເຊື່ອ, ເຂົາຄິດວ່າສິ່ງທີ່ເຂົາເຮັດນັ້ນດີ, ແຕ່ສຳລັບເຮົາທີ່ຢູ່ໃນອົງພະເປັນເຈົ້າ, ເຮົາມອງເຫັນສິ່ງທີ່ເຂົາເຮັດນັ້ນ ມັນຄືລົມໆແລ້ງໆ. ແຕ່ພະເຈົ້າໃຫ້ເຮົາມີຄວາມອົດທົນ ແລະ ກ້າຫານທີ່ຈະໃຊ້ເວລາປະກາດກັບພວກນີ້. ເພາະວ່າສິ່ງເຫຼົ່ານີ້ມັນສາມາດພິສູດໄດ້ດ້ວຍຄ່າໃຊ້ຈ່າຍ, ຄ່າເສຍຫາຍ. ດັ່ງທີ່ເປໂຕ ແລະ ໂຍຮັນປະສົບໃນເວລານີ້. ລາວປະສົບແນວໃດ? ແທນທີ່ສິ່ງນີ້ທີ່ຈະເປັນສິ່ງທີ່ດີ ທີ່ເຮັດໃຫ້ຄົນທັງຫຼາຍທີ່ເຂົາເຈົ້າເຫັນ ທີ່ຄົນທັງຫຼາຍກຳລັງຕ້ອງການຢາກຈະປົດປ່ອຍຕົວເອງອອກຈາກຄວາມທຸກຍາກ. ແຕ່ເປໂຕກັບໂຍຮັນປະເຊີນກັບບັນຫາເຫຼົ່ານີ້. ພີ່ນ້ອງທີ່ຮັກ, ບໍ່ວ່າພວກເຮົາຈະແບ່ງປັນຂ່າວປະເສີດກັບໝູ່ເພື່ອນ ຫຼື ມິດສະຫາຍໃນຄອບຄົວ, ຄົນແປກໜ້າທີ່ພວກເຮົາໄດ້ພົບພໍ້ໃນຊີວິດຂອງພວກເຮົາ, ຫຼື ພວກເຮົາອາດຈະພົບໃນການເດີນທາງຂອງພວກເຮົາ ໃນເວລາທີ່ເຮົາໄປຕ່າງຖິ່ນຕ່າງບ່ອນ, ພວກເຮົາບໍ່ສາມາດຮູ້ວ່າບຸກຄົນໃດຈະມີປະຕິກິລິຍາແນວໃດຕໍ່ຂ່າວປະເສີດຂອງພະເຢຊູຄຣິດ, ຈົນກວ່າວ່າພວກເຮົາໄດ້ເວົ້າເລື່ອງຂອງໄມ້ກາງແຂນຂອງພະເຢຊູຄຣິດ. ຄືຂ້ານ້ອຍໄດ້ເວົ້າແລ້ວ, ເມື່ອເຮົາເວົ້າຫຼາຍສິ່ງຫຼາຍຢ່າງ, ສັບເພເສລະ ເວົ້າອັນມ່ວນມ່ວນຊື່ນ, ບໍ່ມີຫຍັງເກີດຂຶ້ນ. ແຕ່ວ່າເມື່ອເຮົາເວົ້າເລື່ອງໄມ້ກາງແຂນຂອງພະເຢຊູຄຣິດ, ເຮົາຈະເຫັນປະຕິກິລິຍາມັນເກີດຂຶ້ນ. ກໍເຊັ່ນດຽວກັບຄົນຈຳນວນຫຼວງຫຼາຍຢູ່ໃນພະວິຫານ, ບາງຄົນປະຫຼາດໃຈ ແລະ ກັບໃຈ, ບາງຄົນເຊື່ອດ້ວຍຄວາມຍິນດີ, ແຕ່ຄົນກຸ່ມອື່ນໆເດ ບໍ່ສົນໃຈ, ເຊັ່ນດຽວກັບຜູ້ທີ່ນຳເປໂຕກັບໂຍຮັນ ທີ່ເປໂຕກັບໂຍຮັນປະເຊີນໜ້າກັບເຂົາເຈົ້າ. ຜູ້ນຳທາງສາສະໜາທີ່ເປໂຕກັບໂຍຮັນປະເຊີນໜ້າກັບເຂົາເຈົ້າ. ເຂົາເປັນຫຍັງ? ເຂົາຮູ້ສຶກໂກດແຄ້ນ. ເຂົາຄຽດ. ພີ່ນ້ອງທີ່ຮັກ, ນອກຈາກຜູ້ທີ່ເຊື່ອໃນຂ່າວປະເສີດຂອງພະເຢຊູຄຣິດທີ່ກ້າຫານເທົ່ານັ້ນ ທີ່ຈະສາມາດເຮັດສິ່ງເຫຼົ່ານີ້ໄດ້, ບໍ່ມີຜູ້ໃດສາມາດເຮັດສິ່ງເຫຼົ່ານີ້ ແລະ ບໍ່ມີຜູ້ໃດຈະປະສົບກັບຄວາມສຸກ ແລະ ການໃຫ້ອະໄພໃນຄວາມລອດ ນອກຈາກຜູ້ທີ່ມີຄວາມເຊື່ອທີ່ເຂັ້ມແຂງໃນພະເຢຊູຄຣິດ. ຄົນນັ້ນຈະບໍ່ຢຸດຢັ້ງໃນການທີ່ຢາກຈະປະກາດ, ໃນການທີ່ຢາກຈະເວົ້າ, ໃນການທີ່ຢາກຈະບອກ, ໃນການເປັນຫ່ວງເປັນໃຍຕໍ່ຈິດວິນຍານຂອງຄົນອື່ນ. ເຮົາເຫັນເປໂຕກັບໂຍຮັນຮັກພະເຈົ້າ, ຮັກພະເຢຊູຄຣິດ. ເຂົາເຈົ້າກ້າຫານທີ່ຈະແບ່ງປັນ. ພີ່ນ້ອງ, ບໍ່ມີໃຜສາມາດຍອມຮັບມັນ ແລະ ບໍ່ມີໃຜສາມາດມີຄວາມສຸກ ແລະ ປະສົບການກັບການໃຫ້ອະໄພ ແລະ ຄວາມລອດໄດ້ ນອກຈາກຜູ້ທີ່ເຊື່ອວາງໃຈໃນພະເຢຊູຄຣິດ. ກິດຈະການບົດທີ 4 ຂໍ້ທີ 8 ຫາ 12 ໄດ້ເວົ້າດັ່ງນີ້: ໃນຂະນະນັ້ນ ເປໂຕເຕັມໄປດ້ວຍພະວິນຍານບໍລິສຸດຈຶ່ງຕອບວ່າ, ພວກທ່ານຜູ້ປົກຄອງພົນລະເມືອງ ແລະ ເຖົ້າແກ່ທັງຫຼາຍເອີຍ, ວັນນີ້ທ່ານທັງຫຼາຍຈະໂຈດຖາມຂ້າພະເຈົ້າທັງສອງເຖິງຄຸນຄວາມດີທີ່ໄດ້ເຮັດແກ່ຄົນພິການຜູ້ນັ້ນວ່າ ລາວໄດ້ດີເປັນປົກກະຕິຢ່າງໃດ. ກໍຂໍໃຫ້ທ່ານທັງຫຼາຍກັບບັນດາພົນລະເມືອງຊາວອິດສະຣາເອນຊາບວ່າ ໂດຍພະນາມຂອງພະເຢຊູຄຣິດໄທນາຊາເຣັດ ທີ່ທ່ານທັງຫຼາຍໄດ້ຕອກຄຶງໄວ້ທີ່ໄມ້ກາງແຂນ ທີ່ພະເຈົ້າໄດ້ຊົງບັນດານໃຫ້ຄືນພະຊົນດ້ວຍພະອົງນັ້ນແຫຼະ, ຄົນຜູ້ນີ້ຈຶ່ງດີປົກກະຕິ ຢືນຢູ່ຕໍ່ໜ້າພວກທ່ານ. ພະອົງນີ້ແຫຼະເປັນຫີນທີ່ພວກທ່ານຜູ້ເປັນພວກຊ່າງ ກໍໄດ້ປະຖິ້ມ ບໍ່ຍອມໃຊ້ ເຊິ່ງກາຍເປັນຫີນເສົາເອກແລ້ວ. ໃນຜູ້ອື່ນຄວາມລອດພົ້ນບໍ່ມີ ດ້ວຍວ່າບໍ່ມີນາມຊື່ອື່ນໃດທົ່ວໃຕ້ຟ້າທີ່ຈະຊົງປະທານໃຫ້ແກ່ມະນຸດ ເພື່ອໃຫ້ເຮົາທັງຫຼາຍຕ້ອງໄດ້ພົ້ນ. ຂ້ານ້ອຍມັກຂໍ້ນີ້ຫຼາຍ. ຫຼັງຈາກເຂົາເຈົ້າຈັບເປໂຕກັບໂຢຮັນໄປຂັງໄວ້ໃນຄຸກໜຶ່ງຄືນ, ວັນຕໍ່ມາເຂົານຳເປໂຕກັບໂຢຮັນອອກມາ ແລ້ວທຳການສອບສວນ. ທຳການສອບສວນໂດຍພວກຜູ້ປົກຄອງພະວິຫານ ແລະ ເຖົ້າແກ່. ພີ່ນ້ອງ, ເຮົາອ່ານພະຄຳຜ່ານມາ, ເຮົາເຫັນນະ ພວກເພິ່ນເຮັດຫຍັງຜິດ? ການປິ່ນປົວບໍ ຫຼື ການເທດສະໜາສັ່ງສອນ? ຫຼື ເພາະຍ້ອນວ່າພວກເພິ່ນໄດ້ຊີ້ບອກໃຫ້ຝູງຊົນເຫັນຄວາມບາບຂອງພວກເຂົາ ແລະ ຮຽກຮ້ອງໃຫ້ພວກເຂົາກັບໃຈ? ເປໂຕບໍ່ໄດ້ເຮັດຜິດໃນການຮຽກຮ້ອງໃດໆ ຫຼື ການກະທຳຄວາມດີຂອງພວກເພິ່ນທີ່ເຮັດໃຫ້ກັບຄົນງ່ອຍທີ່ພິການຕະຫຼອດຊີວິດດີເປັນປົກກະຕິ. ເຮົາບໍ່ເຫັນວ່າມັນມີຂໍ້ໃດຜິດ. ເພິ່ນເວົ້າຄວາມຈິງ, ຄວາມຈິງທີ່ຜູ້ນຳທາງສາສະໜາບໍ່ສາມາດຍອມຮັບ ແລະ ບໍ່ເຊື່ອ ແລະ ບໍ່ຕ້ອງການໃຫ້ປະຊາຊົນທີ່ຢູ່ໃນທີ່ນັ້ນໄດ້ຍິນ. ເຮົາເຫັນຊາຕານ ມັນບໍ່ຕ້ອງການຢາກຈະໃຫ້ພີ່ນ້ອງຂອງພວກເຮົາ ຫຼື ໝູ່ຄູ່ຂອງພວກເຮົາ, ມິດສະຫາຍຂອງພວກເຮົາ ທີ່ເຮົາເວົ້າລົມນຳກ່ຽວກັບເລື່ອງພະເຢຊູຄຣິດ, ມັນຄອບງຳຄວາມຄິດຈິດໃຈຂອງເຂົາ, ບໍ່ຕ້ອງການຢາກໃຫ້ເຂົາໄດ້ເຊື່ອ, ໄດ້ຍິນສິ່ງເຫຼົ່ານີ້. ເຮົາເຫັນບໍ່? ມັນຄອບຄຸມບຸກຄົນທີ່ມີລິດອຳນາດ, ມີສິດອຳນາດທີ່ສາມາດທີ່ຈະຮູ້, ທີ່ຈະສາມາດທີ່ຈະ ທີ່ມີອິດທິພົນຕໍ່ຄົນອື່ນ, ທີ່ຈະດຶງດູດຄົນອື່ນໄປໄດ້. ທີ່ເຮົາເຫັນພວກຜູ້ນຳພະວິຫານ ແລະ ພວກເຖົ້າແກ່ພວກນີ້ ທີ່ເຮັດໃຫ້ຄົນໄດ້ຫັນເຫ. ແຕ່ເຖິງແມ່ນວ່າຈາກການຖືກຄຸມຂັງເປັນເວລາຄືນດຽວ ຈະເຮັດໃຫ້ເປໂຕກັບໂຢຮັນມິດງຽບບໍ່ເວົ້າເລື່ອງນີ້. ເຮົາເຫັນຢູ່ໃນພະທຳ, ເຮົາເຫັນວ່າລູກາຜູ້ຂຽນພະທຳກິດຈະການນີ້ ໄດ້ສັງເກດເຫັນວ່າ ເປໂຕໄດ້ເຕັມໄປດ້ວຍພະວິນຍານບໍລິສຸດ. ໃນຂະນະທີ່ລາວເລີ່ມປະກາດຄວາມຈິງກ່ຽວກັບພະເຢຊູ ສອງສິ່ງທີ່ ໃນຂະນະທີ່ພວກເຮົາເລີ່ມປະກາດຂ່າວຂອງພະເຢຊູຄຣິດນະ ມີສອງສິ່ງທີ່ພວກເຮົາຄວນຈຳ ພີ່ນ້ອງ. ອັນທີໜຶ່ງ, ພະຄຳພີຫຼາຍຕອນບອກກັບພວກເຮົາວ່າ ພະວິນຍານບໍລິສຸດແມ່ນການປະທັບຢູ່ຂອງພະເຈົ້າໃນຊີວິດຂອງຜູ້ເຊື່ອທຸກໆຄົນທີ່ບັງເກີດໃໝ່. ຂ້ານ້ອຍມີພະຄຳຫຼາຍຂໍ້ທີ່ຢາກຈະໃຫ້ພີ່ນ້ອງໄດ້ເຮັດການບ້ານ ແລະ ນຳເມືອເປີດອ່ານເບິ່ງ. ຢູ່ໃນໂຢຮັນບົດທີ 4 ຂໍ້ 17, ກິດຈະການບົດທີ 2 ຂໍ້ທີ 38 ແລະກະ 1 ໂກລິນໂທບົດທີ 6 ຂໍ້ 19, ເອເຟໂຊບົດທີ 4 ຂໍ້ 30 ທີ່ບອກວ່າ ທີ່ເຮັດໃຫ້ເຮົາຮູ້ວ່າ ພະວິນຍານບໍລິສຸດປະທັບຢູ່ໃນຊີວິດຂອງບຸກຄົນທີ່ເຊື່ອວາງໃຈໃນອົງພະເຢຊູຄຣິດທີ່ບັງເກີດໃໝ່. ພວກເຮົາບັງເກີດໃໝ່ບໍ່ພີ່ນ້ອງ? ສຳຄັນເດ້. ແລະ ອັນທີສອງ, ໃນຂະນະທີ່ພະວິນຍານບໍລິສຸດສະຖິດຢູ່ກັບຜູ້ທີ່ເຊື່ອທຸກໆຄົນ, ພະຄຳພີມັກຈະອ້າງເຖິງໂອກາດທີ່ພະວິນຍານບໍລິສຸດເຕີມເຕັມໃນຊີວິດຂອງເຂົາເຈົ້າ, ຢູ່ໃນປະຊາຊົນຂອງພະອົງ, ເຕີມເຕັມຢູ່ໃນຊີວິດຂອງຝູງຊົນຂອງພະອົງ. ຄືພວກເຮົາທີ່ຄຣິສຕຽນ ພວກເຮົາໃນເວລານີ້ ເປັນຫຍັງພວກເຮົາມີຄວາມສຸກ ຄວາມຊົມຊື່ນຍິນດີ ແລະ ພວກເຮົາບໍ່ວິຕົກກັງວົນກັບສິ່ງທີ່ຊິເປັນທີ່ຄວາມທຸກຢູ່ອ້ອມຂ້າງ? ຍ້ອນພະເຈົ້າ ຍ້ອນພະວິນຍານບໍລິສຸດຂອງພະເຈົ້າສະຖິດຢູ່ກັບພວກເຮົາ ເຮັດໃຫ້ເຮົາເກີດມີຄວາມຊົມຊື່ນຍິນດີ ເຮັດໃຫ້ເຮົາມອງເຫັນຄວາມທຸກນັ້ນ ກາຍເປັນສິ່ງທີ່ເປັນໄປໄດ້ໃນຊີວິດຂອງເຮົາ ທີ່ເຮົາຈະໃຊ້ໂອກາດໃນບັນຫາເຫຼົ່ານັ້ນໃຫ້ເກີດຜົນດີ. ຄຣິສຕຽນບໍ່ເຄີຍ give up ຈາກບັນຫາ ແລະ ພະເຈົ້າກໍບໍ່ເຄີຍໄດ້ນຳພາຄຣິສຕຽນໃຫ້ຫຼີກເວັ້ນຈາກ ຍ່າງເວັ້ນຈາກບັນຫາ, ແຕ່ພະເຈົ້ານຳພາເຮົາເດີນຜ່ານ ເດີນຂ້າມຜ່ານບັນຫາເຫຼົ່ານັ້ນໄປ. ເພາະຫຍັງ? ເພາະພະເຈົ້າຕ້ອງການຢາກເຮົາເຫັນວ່າ ຄືເຮົາເປັນຜູ້ໃຫຍ່ແລ້ວ. ມີບາງຄັ້ງພະວິນຍານບໍລິສຸດໄດ້ທຳງານຢ່າງເປັນເອກະລັກ ແລະ ມີພະລັງອຳນາດຜ່ານທາງຝູງຊົນຂອງພະເຈົ້າ ເພື່ອເຮັດໃຫ້ຈຸດປະສົງຂອງພະເຈົ້າສຳເລັດ, ພະປະສົງຂອງພະເຈົ້າສຳເລັດ. ຢູ່ໃນນີ້ກໍມີ, ພວກເຮົາກວດເບິ່ງຢູ່ໃນພະຄຳພີ, ເຮົາເຫັນມີຂໍ້ພະຄຳພີ ໃຫ້ພີ່ນ້ອງລອງໄປສຶກສາເບິ່ງ. ອັນນີ້ກໍເປັນການບ້ານອີກອັນໜຶ່ງ ໃຫ້ພີ່ນ້ອງໄດ້ເບິ່ງ. ລູກາ ບົດທີ 1 ຂໍ້ທີ 67, ກິດຈະການ ບົດທີ 2 ຂໍ້ທີ 4 ແລະ ກິດຈະການອີກ ບົດທີ 4 ຂໍ້ທີ 31 ແລະ ກໍໃນກິດຈະການອີກເຊັ່ນດຽວກັນ ບົດທີ 13 ຂໍ້ທີ 52. ໃຫ້ພີ່ນ້ອງໄປເບິ່ງອີກ. ເປໂຕໄດ້ກ່າວອ້າງນາມຊື່ຂອງພະເຢຊູຄຣິດອີກເທື່ອໜຶ່ງ. ເປໂຕປະກາດຢ່າງກ້າຫານວ່າ, ທ່ານທັງຫຼາຍກັບບັນດາພົນລະເມືອງຊາວອິດສະຣາແອນຊາບວ່າ, ໂດຍພະນາມຂອງພະເຢຊູຄຣິດໄທນາຊາເຣັດ ທີ່ທ່ານທັງຫຼາຍໄດ້ຕອກຄຶງທີ່ໄມ້ກາງແຂນ, ຜູ້ທີ່ພະເຈົ້າໄດ້ຊົງບັນດານໃຫ້ຄືນພະຊົນ, ດ້ວຍພະອົງນັ້ນແຫຼະ, ດ້ວຍພະອົງນີ້ແຫຼະ, ດ້ວຍຄົນນີ້ນີ້ແຫຼະ, ຄົນຜູ້ນີ້, ຄົນປ່ວຍຜູ້ນີ້ຈຶ່ງດີເປັນປົກກະຕິ, ຢືນຢູ່ຕໍ່ໜ້າທ່ານ. ສະແດງໃຫ້ເຮົາເຫັນຫຍັງພີ່ນ້ອງ? ສະແດງໃຫ້ເຮົາເຫັນວ່າຜູ້ທີ່ຮັບຜິດຊອບຕໍ່ການອັດສະຈັນທີ່ເຮັດໃຫ້ຊາຍງ່ອຍຄົນນັ້ນດີນັ້ນ ແມ່ນຄົນຄົນດຽວກັບພວກນັກທຳຟາຣິຊາຍທີ່ຊັກຊວນຄົນອື່ນ, ທີ່ກໍ່ກວນຄວາມວຸ່ນວາຍນັ້ນ, ທີ່ໃຫ້ຄົນອື່ນສົມຮູ້ຮ່ວມຄິດຂ້າພະອົງ. ແມ່ນຜູ້ດຽວ. ເຖິງແມ່ນວ່າພວກເຂົາອາດຈະປະຕິເສດທີ່ຈະເຊື່ອໃນຊີວິດຫຼັງຄວາມຕາຍ, ແຕ່ມີຜູ້ໜຶ່ງທີ່ປຸກເພິ່ນໃຫ້ຟື້ນຄືນມາຈາກຕາຍແລ້ວ, ພະເຈົ້າ. ໃນເລື່ອງນີ້ໄດ້ຊີ້ໃຫ້ເຮົາເຫັນໃນຄຳທຳນາຍຂອງບົດເພງສັນລະເສີນບົດທີ 118 ຂໍ້ທີ 22. ເປໂຕໄດ້ປະກາດວ່າ ພະເຢຊູເປັນພະເມຊິຍາ ແລະ ຊີ້ບອກວ່າຜູ້ນຳທາງສາສະໜາກຳລັງປະຕິເສດພະອົງ, ຜູ້ທີ່ພວກເຂົາສາມາດພົບຄວາມລອດໄດ້ໃນພະນາມຂອງພະອົງ. ຜ່ານທາງພະເຢຊູຄຣິດ, ພະເຢຊູຄຣິດເປັນຜູ້ເປີດທາງແຫ່ງຄວາມລອດ. ພະເຢຊູຄຣິດເປີດທາງໃຫ້ພວກເຮົາໄປຫາພະບິດາໄດ້ ຜ່ານທາງພະເຢຊູຄຣິດ. ພະເຢຊູຄຣິດເປັນຜູ້ທີ່ສະຫຼະພະກາຍຂອງພະອົງ ຈ່າຍຄ່າໜີ້ບາບຂອງພວກເຮົາ. ພະອົງເປັນຫົນທາງໄປສູ່ນິລັນດອນ, ໄປສູ່ຊີວິດນິລັນດອນ. ບໍ່ວ່າ ຈະເປັນຜູ້ນຳທາງສາສະໜາໃນສະໄໝຂອງເປໂຕ ຫຼືວ່າຫຼາຍໆຄົນໃນສະໄໝທີ່ຖືສາສະໜາ ທີ່ສາສະໜາຈັບເຂົາໃຫ້ເປັນສະເລີຍໃນສະໄໝຂອງພວກເຮົານີ້ ບອກໃຫ້ພວກເຂົາຮູ້ວ່າ ຂ່າວປະເສີດຂອງພະເຢຊູຄຣິດແມ່ນຂ່າວດີ. ການປະກາດຂອງເປໂຕແມ່ນຄວາມຈິງທີ່ຫຼີກລ່ຽງບໍ່ໄດ້. ໃນຜູ້ອື່ນຄວາມລອດພົ້ນບໍ່ມີ, ດ້ວຍວ່າບໍ່ມີນາມຊື່ໃດທົ່ວໃຕ້ຟ້າທີ່ຈະຊົງປະທານແກ່ມະນຸດ ເພື່ອໃຫ້ເຮົາທັງຫຼາຍຕ້ອງໄດ້ພົ້ນ. ພີ່ນ້ອງທີ່ຮັກ, ພວກເຮົາຄົນລາວ, ຊົນຊາດລາວ, ພວກເຮົາມີຂະໜົບທຳນຽມ, ພວກເຮົາມີວັດທະນະທຳສາສະໜາ, ພວກເຮົາເຄີຍຕິດຍຶດຕິດໃນສິ່ງເຫຼົ່ານັ້ນ. ແຕ່ເມື່ອເຮົາມອງເບິ່ງ, ເມື່ອເຮົາພົບກັບອົງພະເຢຊູຄຣິດ, ເຮົາມອງເບິ່ງສິ່ງທີ່ພວກເຮົາເຮັດ, ເຮົາຄົ້ນຄວ້າເບິ່ງຄຳສອນທີ່ເຮົາເຮັດ ແລະ ສິ່ງທີ່ເຮົາປະຕິບັດ, ເຮົາບໍ່ເຫັນໃດ ອັນສິ່ງແນວໃດ. ສິ່ງທີ່ເຮົາກຳລັງເຮັດຢູ່ທຸກວັນນີ້, ເມື່ອເບິ່ງດ້ວຍສະຕິປັນຍາຂອງພະເຈົ້າແລ້ວ, ເຮົາເຫັນຄົນທີ່ຮັບຜົນປະໂຫຍດຈາກສິ່ງເຫຼົ່ານັ້ນແມ່ນພວກໃດ? ແມ່ນພວກທີ່ຢູ່ໃນວິຫານ, ຜູ້ທີ່ນຳວິຫານເຫຼົ່ານັ້ນ, ທີ່ເຂົາຈະບອກວ່າຜູ້ນັ້ນຜູ້ນີ້, ພະອົງນັ້ນອົງນີ້ທີ່ຈະສາມາດຊ່ວຍຂອງເຂົາ. ແຕ່ຢູ່ໃນພະຄຳພີຢືນຢັນຢ່າງຊັດເຈນເລີຍ, ບໍ່ມີນາມຊື່ອື່ນໃດໃນໃຕ້ທົ່ວຟ້ານີ້. ພວກເຮົາຢູ່ໂລກໃດ? ພວກເຮົາຍັງຢູ່ໂລກດຽວກັນ, ຢູ່ໃນໂລກນີ້, ໂລກແຫ່ງຄວາມເປັນຈິງອັນນີ້. ບໍ່ມີນາມຊື່ອື່ນໃດນອກຈາກພະເຢຊູຄຣິດທີ່ຈະສາມາດຊ່ວຍໃຫ້ພວກເຮົາລອດພົ້ນໄດ້. ກິດຈະການບົດທີ 4 ຂໍ້ 19 ຫາ 20. ຝ່າຍເປໂຕກັບໂຢຮັນຕອບພວກເຂົາວ່າ, ທີ່ຈະຟັງຄຳຂອງພວກທ່ານ ຫຼາຍກວ່າຈະຟັງຄຳຂອງພະເຈົ້າ, ຈະເປັນການຊອບທຳຕໍ່ພະພັກພະເຈົ້າ. ຫຼື ຂໍພວກທ່ານຈົ່ງພິຈາລະນາເບິ່ງ, ເພາະວ່າຈະເປັນໄປບໍ່ໄດ້ທີ່ຈະໃຫ້ຂ້າພະເຈົ້າອຳໄວ້ໃນສິ່ງທີ່ໄດ້ເຫັນ ແລະ ໄດ້ຍິນແລ້ວ. ແລະ ເມື່ອໄດ້ຂູ່ເຂົາທັງສອງອີກແລ້ວ ກໍປ່ອຍໄປ, ບໍ່ເຫັນມີເຫດທີ່ຈະໃຊ້ໂທດຢ່າງໃດ, ເພາະເຫັນແກ່ພົນລະເມືອງດ້ວຍວ່າຄົນທັງປວງກັບສັນລະເສີນພະເຈົ້າເນື່ອງດ້ວຍເຫດການທີ່ເກີດຂຶ້ນນັ້ນ. ເພາະວ່າຄົນທີ່ດີພະຍາດດ້ວຍໝາຍສຳຄັນນັ້ນມີອາຍຸເກີນກວ່າ 40 ປີແລ້ວ. ພວກເຂົາເຈົ້າເຮັດ, ພວກປົກຄອງພະວິຫານກັບພວກເຖົ້າແກ່, ພວກຊາດູກາຍ, ຟາຣິສີ ບໍ່ສາມາດເຮັດສິ່ງເຫຼົ່າໃດໄດ້, ເພາະວ່າຄົນໄດ້ເຫັນສິ່ງເຫຼົ່ານັ້ນ. ເຮົາເຫັນວ່າການຖືກຂັງຄຸກຂອງເປໂຕກັບໂຢຮັນ ເຖິງວ່າແມ່ນວ່າພຽງແຕ່ຄືນດຽວເທົ່ານັ້ນ, ແຕ່ຜູ້ທີ່ຮັບຜິດຊອບຕໍ່ການກັກຂັງຂອງເປໂຕ ແລະ ໂຢຮັນ ບໍ່ສາມາດທີ່ຈະປະຕິເສດໄດ້ຕໍ່ຄວາມຈິງທີ່ເປໂຕ ແລະ ໂຢຮັນປະກາດນັ້ນ. ສິ່ງນີ້ມີຫຍັງເກີດຂຶ້ນ? ມັນເຮັດໃຫ້ຜູ້ນຳທາງສາສະໜາຢ້ານກົວ ແລະ ເຂົາພະຍາຍາມຊັກຊວນໃຫ້ເປໂຕກັບໂຢຮັນນັ້ນມິດເຊົາປະກາດເລື່ອງນີ້. ແຕ່ເປໂຕກັບໂຢຮັນເລືອກທີ່ຈະເຊື່ອຟັງຄຳສັ່ງຂອງອົງພະຜູ້ເປັນເຈົ້າ. ພີ່ນ້ອງທີ່ຮັກ, ການເຊື່ອຟັງພະຜູ້ເປັນເຈົ້າສຳລັບຄຣິສຕຽນຂອງພວກເຮົາໃນປັດຈຸບັນນີ້ເປັນແນວໃດ? ກ່ອນອື່ນໝົດ, ການເຊື່ອຟັງ, ສິ່ງທີ່ເຮົາເຊື່ອຟັງນັ້ນ ມັນມີຄວາມໝາຍແນວໃດ? ມີຄວາມໝາຍວ່າແນວໃດ? ໃນການເຊື່ອຟັງຂອງພວກເຮົາ, ເຮົາຕ້ອງເຂົ້າໃຈວ່າ ການດຳລົງຊີວິດຕາມຄຳສອນຂອງພະຄຳພີຂອງພະເຈົ້າ, ການດຳເນີນຊີວິດຂອງພວກເຮົານັ້ນຈະຕ້ອງສອດຄ່ອງຕາມພະວັດຈະນະຂອງພະເຈົ້າທີ່ອອກແບບໄວ້. ພວກເຮົາຂອບຄຸນພະເຈົ້າ ເພາະໄດ້ ເພາະດ້ວຍພະພອນຂອງພະເຈົ້າ ໄດ້ຮັບພະພອນຈາກພະເຈົ້າ ແລະ ໃນຄຳແນະນຳທີ່ຂຽນໄວ້ໃນຄຳພີ ກ່ຽວກັບຊີວິດຂອງພວກເຮົາ, ດຳລົງຊີວິດຂອງພວກເຮົາ, ພວກເຮົາຈະຕ້ອງເປັນສາວົກທີ່ສັດຊື່ຂອງພະເຢຊູຄຣິດ. ພະຄຳພີສອນພວກເຮົາໃຫ້ເປັນຄົນທີ່ເຮັດຫຍັງ? ໃຫ້ຄົນທີ່ມີໃຈກວ້າງຂວາງ, ຮູ້ຈັກໃຫ້ອະໄພ, ມີຄວາມເມດຕາ ແລະ ໃຫ້ເວັ້ນຈາກບາບທາງເພດ, ໃຫ້ລະຈາກຄວາມໂລບ ແລະ ອະຄະຕິ. ພະເຈົ້າເອີ້ນໃຫ້ພວກເຮົາມີການເຄື່ອນໄຫວຢູ່ໃນໂບດ, ໃຫ້ພວກເຮົາມີກິດຈະກຳຢູ່ໃນໂບດຂອງພວກເຮົາໃນການນະມັດສະການ ແລະ ຮັບໃຊ້ຮ່ວມກັບຄົນອື່ນໆ. ພວກເຮົາຕ້ອງຕິດຕາມເບິ່ງແບບຢ່າງໃນພະຄຳພີ, ເບິ່ງຕົວຢ່າງຂອງພະເຢຊູຄຣິດ. ເບິ່ງໃນຕົວຢ່າງຂອງພະເຢຊູຄຣິດ ແລະເຊື່ອຟັງພະບັນຊາຂອງພະອົງ. ພະບັນຊາຂອງພະອົງໃຫ້ພວກເຮົາເຮັດຫຍັງ? ໃຫ້ເຮົາປະກາດ, ໃຫ້ເຮົາສ້າງສາວົກ. ແລະ ໃນວິທີອື່ນໆອີກເດ້ ພະເຈົ້າບອກຫຍັງ? ພະເຈົ້າບອກໃຫ້ເຮົາ ບອກວ່າ ໃຫ້ພວກເຮົາດຳລົງຊີວິດຕາມຄວາມເຊື່ອຂອງພວກເຮົາ, ເຮົາປະກາດການເຊື່ອຟັງຂອງພວກເຮົາ ຄືໃນຊີວິດຄວາມເຊື່ອຂອງພວກເຮົາ. ເຮົາ ໃນທີ່ແລ້ວນີ້ ຂ້ານ້ອຍກໍໄດ້ເວົ້າວ່າ ພວກເຮົາຄືກັບຕົວອັກສອນຂອງພະເຈົ້າ, ເພາະຄົນຂ້າງນອກ ເຂົາຈະບໍ່ອ່ານພະຄຳພີ, ເຂົາບໍ່ມີໂອກາດອ່ານພະຄຳພີ, ແຕ່ເຂົາຈະມີໂອກາດເບິ່ງເຮົາ. ເຂົາຈະອ່ານຕົວອັກສອນຂອງພະເຈົ້າຜ່ານທາງຊີວິດຂອງພວກເຮົາ. ເຂົາຈະເຫັນການດຳເນີນຊີວິດຂອງພວກເຮົາ, ເຂົາຈະເຫັນວິທີທາງທີ່ເຮົາປະຕິບັດຕໍ່ສັງຄົມ, ວິທີທາງທີ່ເຮົາປະຕິບັດຕໍ່ການງານທີ່ເຮົາຮັບຜິດຊອບ. ມີບາງຄຣິສຕຽນຢູ່ໃນໂບດ ວຽກງານມອບໝາຍໃຫ້ຮັບໃຊ້ດີ. ໂອ້ຍ ຂໍໂທດເດີພີ່ນ້ອງ. ບໍ່ມີຂໍ້ຕົກບົກຜ່ອງ, ລູບຄຳຖູໄຖຢູ່ທີ່ນັ້ນ. ແຕ່ວ່າເມື່ອອອກໄປຂ້າງນອກ, ການທຳລາທຳງານ, ຄອງແຕ່ເວລາກັບມາ, ຄອງແຕ່ເວລາຊິເລີກ, ການເຮັດງານຜ່ານໄປ, ບໍ່ມີຄວາມຊົມຊື່ນຍິນດີ, ບໍ່ມີຄວາມສິ່ງທີ່ວ່າຈະເຮັດໃຫ້ສິ່ງເຫຼົ່ານັ້ນເປັນຜົນອັນດີໃຫ້ເຂົາເຫັນເຖິງຊີວິດຂອງພວກເຮົາ. ມີຫຼາຍຄົນ, ຂ້ານ້ອຍໄດ້ປະສົບປະການນຳ ທີ່ໄດ້ເຫັນ ແລະ ໄດ້ຖືກຕຳໜິ ຍ້ອນຄົນທີ່ເຮົາເຫັນ ເຂົາຮູ້ວ່າເຮົາເປັນຄົນຄຣິສຕຽນດ້ວຍກັນ. ເຫັນບໍ່ພີ່ນ້ອງ? ເຮົາຕ້ອງເຮັດໃນສິ່ງທີ່ເຮົາເຊື່ອ, ເຮົາຕ້ອງປະກາດໃນສິ່ງທີ່ເຮົາເວົ້າ. ເຮົາເວົ້າ, ເຮົາເຮັດໃນສິ່ງທີ່ເຮົາເວົ້າ. ບໍ່ແມ່ນເຮົາບໍ່ເຮັດ, ເຮົາເຮັດໃນສິ່ງທີ່ເຮົາບໍ່ເວົ້າ. ເຮົາຕ້ອງເຮັດໃຫ້ສິ່ງທີ່ເຮົາເກີດ, ເຮົາເຊື່ອພະເຢຊູຄຣິດແບບໃດ, ເຮົາຕ້ອງເຮັດສິ່ງເຫຼົ່ານັ້ນໃຫ້ເກີດຜົນ. ເພາະຫຍັງ? ເພາະການເຊື່ອຟັງຂອງພວກເຮົານັ້ນ ມັນຮຽກຮ້ອງໃຫ້ພວກເຮົາມີຄວາມເຕັມໃຈ, ມີຄວາມອົດທົນໃນຄ່າໃຊ້ຈ່າຍທີ່ກ່ຽວຂ້ອງກັບການເຊື່ອຟັງ. ການປະກາດຂອງພວກເຮົາບໍ່ແມ່ນວ່າບໍ່ມີການໃຊ້ຈ່າຍ, ເຮົາຕ້ອງໄດ້ອົດທົນ. ບໍ່ແມ່ນເຮົາເວົ້າແລ້ວມັນຈະແລ້ວໄປໂລດ. ມັນມີຄ່າໃຊ້ຈ່າຍຂອງມັນ, ມັນມີຄ່າເສຍຫາຍຂອງມັນ. ການເວົ້າແບບເປີດເຜີຍກ່ຽວກັບພະຄຳພີຂອງພະເຈົ້າໃນເວລາການສຶກສາພະຄຳພີນະມັດສະການກັບຜູ້ທີ່ເຊື່ອຄົນອື່ນໆ, ການປະກາດພະຄຳຂອງພະເຈົ້າຕໍ່ຜູ້ທີ່ບໍ່ເຄີຍໄດ້ຍິນ ຫຼື ບໍ່ເຄີຍເຊື່ອ ກໍອີກຢ່າງໜຶ່ງ. ບາງຄັ້ງການຕອບສະໜອງບໍ່ແມ່ນວ່າຄວາມເຊື່ອຂອງເຂົາເຈົ້າ, ເຂົາຈະເຊື່ອພວກເຮົາ. ແຕ່ສິ່ງທີ່ເຮົາໄດ້, ເຮົາອາດຈະໄດ້ຮັບການປະຕິເສດ. ແຕ່ສິ່ງນັ້ນບໍ່ແມ່ນພວກເຮົາທີ່ຈະ give up, ບໍ່ແມ່ນພວກເຮົາທີ່ຈະຢຸດຢູ່. ເຮົາເບິ່ງເປໂຕກັບໂຢຮັນ, ການເຊື່ອຟັງຂອງພະເຈົ້າ, ຂອງເຂົາເຈົ້າໝາຍຄວາມວ່າແນວໃດ? ການເຊື່ອຟັງຂອງເປໂຕກັບໂຢຮັນ ຄືພວກເຂົາເຈົ້າຈະຕ້ອງສືບຕໍ່ປະກາດເລື່ອງຂອງພະເຢຊູຄຣິດ ໂດຍບໍ່ໄດ້ຄຳນຶງເຖິງວ່າຄ່າໃຊ້ຈ່າຍນັ້ນເປັນແນວໃດ. ເຮົາເຫັນທັງທີ່ເຂົາເວົ້າສິ່ງທີ່ຖືກຕ້ອງ ແລະ ດີ ແລະ ຫຼາຍຄົນໄດ້ເຫັນ, ແຕ່ເຂົາກັບຖືກຈັບໄປຂັງໃສ່ຄຸກໄວ້. ຄ່າຈ່າຍຂອງການເຊື່ອຟັງ ແລະ ຄ່າຈ່າຍຂອງການບໍ່ເຊື່ອຟັງ ມັນມີເໝືອນກັນ. ຄ່າຈ່າຍຂອງການບໍ່ເຊື່ອຟັງນັ້ນ ມັນຫຼາຍກວ່າ. ພີ່ນ້ອງ, ຖ້າຫາກເຮົາບໍ່ເຊື່ອຟັງ, ມັນຈະມີຫຍັງເກີດຂຶ້ນ? ມັນຈະເຮັດໃຫ້ສາຍສຳພັນຂອງພວກເຮົາກັບພະເຢຊູຄຣິດນັ້ນອ່ອນເພຍລົງ. ມັນເຮັດໃຫ້ຊີວິດທາງຝ່າຍຈິດວິນຍານຂອງພວກເຮົາອ່ອນແອລົງ ແລະ ເຮັດໃຫ້ພວກເຮົາຕົກຢູ່ໃນຖານະຈະຖືກຕີສອນຂອງພະເຈົ້າ. ເປັນຫຍັງມັນຈຶ່ງເກີດສິ່ງນັ້ນ? ເພາະວ່າພະເຈົ້າຈະຕ້ອງການທີ່ຈະນຳເອົາຜົນແຫ່ງຄວາມຊອບທຳຂອງພວກເຮົາໃຫ້ກັບຄືນມາ. ມັນອາດຈະເກີດຂຶ້ນ. ພີ່ນ້ອງທີ່ຮັກ, ມາຮອດຕອນນີ້ ເຮົາໄດ້ເຫັນໃນເຫດການທີ່ເປໂຕກັບໂຢຮັນໄດ້ປະເຊີນ, ເຮົາເຫັນຄວາມກ້າຫານຂອງເຂົາເຈົ້າ. ເຮົາລອງສຳຫຼວດເບິ່ງຊີວິດຂອງພວກເຮົາ. ຖ້າເຮົາເຊື່ອພະເຢຊູຄຣິດດ້ວຍຄວາມຈິງໃຈ, ພວກເຮົາບໍ່ສາມາດທີ່ຈະຢຸດເວົ້າກ່ຽວກັບເລື່ອງຂອງພະອົງໄດ້. ພວກເຮົາຮູ້ວ່າຄ່າຈ່າຍລາຄາຂອງມັນເປັນແນວໃດ. ຖ້າເຮົາເວົ້າກັບຄົນທີ່ເຮົາຮັກ, ເປັນຫຍັງເຮົາບໍ່ກ້າເວົ້າກັບຄົນທີ່ເຮົາຮັກ? ເພາະເຮົາຢ້ານຄົນທີ່ເຮົາຮັກ, ເຮົາບໍ່ຢາກເສຍເຂົາໄປ. ເພາະເຮົາຢ້ານເຂົາບໍ່ຊາບຊຶ້ງໃນໂຕຂອງເຮົາ. ແຕ່ໃນພະຄຳພີບອກໃຫ້ເຮົາເຫັນວ່າ ຄ່າຈ່າຍຂອງມັນສຳລັບສິ່ງທີ່ດີ ແລະ ຄ່າຈ່າຍຂອງກັບສິ່ງທີ່ບໍ່ດີ. ຖ້າສິ່ງທີ່ດີ ເຮົາຈະຕ້ອງຈ່າຍລາຄາເພື່ອໄດ້ສິ່ງທີ່ດີມາ. ໝາຍຄວາມວ່າເຮົາຈະໄດ້ສະຫຼະສິ່ງໃດໜຶ່ງ. ຄືເຮົາເຂົ້າມາຫາອົງພະເຢຊູຄຣິດ, ເຮົາຮູ້ວ່າເຮົາເປັນຄົນບາບ, ເຮົາຍອມຮັບວ່າເຮົາເປັນຄົນບາບ, ບໍ່ສາມາດທີ່ຈະຊ່ວຍຕົນເອງໄດ້ ນອກຈາກອົງພະເຢຊູຄຣິດ. ສະນັ້ນ ເຮົາຕັດສິນໃຈທີ່ຈະຍອມຮັບອົງພະເຢຊູຄຣິດເຂົ້າມາເປັນພະຜູ້ໂຜດໃຫ້ພົ້ນ. ເຮົາຈະຕ້ອງຍອມເສຍສະຫຼະຕົນເອງຂອງເຮົາ, ຄືເຮົາຍອມຮັບ, ເຮົາຍອມສະຫຼະຄວາມບາບ, ສະຫຼະສິ່ງທີ່ບໍ່ດີທີ່ເຮົາເຮັດມາຜ່ານມາ, ທີ່ເຮົາຖືວ່າມັນດີນະ, ແຕ່ມັນຍັງບໍ່ດີໃນສາຍພະເນດຂອງພະເຈົ້າ. ເຮົາສະຫຼະສິ່ງນັ້ນ, ເຮົາຈ່າຍມັນອອກໄປ, ເຮົາຈຶ່ງໄດ້ພະເຢຊູຄຣິດມາ. ແຕ່ຖ້າວ່າເຮົາບໍ່ເຊື່ອ, ຄ່າຈ້າງຂອງມັນຊິເປັນຈັ່ງໃດ? ຄ່າຈ້າງຂອງມັນຄືວ່າ ເຮົາເຊື່ອວ່າເຮົາດີ, ເຮົາເຊື່ອວ່າເຮົາລອດ, ເຮົາເຊື່ອວ່າເຮົາເພີເຟັກ, ແຕ່ຜົນສຸດທ້າຍສິ່ງທີ່ເຮົາຮັບ ມີແຕ່ສິ່ງທີ່ຫາຍະນະທັງນັ້ນ, ເພາະສິ່ງນັ້ນນະເປັນຄ່າຈ້າງຂອງມັນທີ່ເຮົາຈະໄດ້ຮັບ. ເຮົາຈະຈ່າຍສິ່ງທັງນັ້ນ ເພາະເຮົາເອົາສິ່ງທີ່ດີຂອງເຮົານີ້ໄປຈ່າຍເອົາສິ່ງໂຕນັ້ນອອກມາໄດ້, ເຮົາຈຶ່ງໄດ້ສິ່ງນັ້ນ. ເຫັນບໍ່ພີ່ນ້ອງ? ດັ່ງນັ້ນ ສຸດທ້າຍຈຶ່ງບອກວ່າ ມີແຕ່ຜູ້ທີ່ເຊື່ອຟັງພະເຢຊູຄຣິດດ້ວຍສຸດຈິດສຸດໃຈເທົ່ານັ້ນ. ເຂົາຮັກ, ເຂົາຈຶ່ງຮູ້ຈັກຮັກເພື່ອນບ້ານ, ເຂົາຈຶ່ງຈະບໍ່ມິດງຽບ ແລະ ທີ່ຈະສາມາດເກີດ, ສາມາດປະກາດໄດ້. ພີ່ນ້ອງ, ອັນສຸດທ້າຍ ຢາກໃຫ້ພີ່ນ້ອງຈິນຕະນາການເບິ່ງສິ່ງເຫຼົ່ານີ້. ຄຳເວົ້າສຸດທ້າຍສຳລັບເທດສະໜາວັນນີ້, ພວກເຮົາຢູ່ໃນໂລກປັດຈຸບັນທີ່ມີສັດຕູຕໍ່ຂ່າວປະເສີດເພີ່ມຂຶ້ນເລື້ອຍໆ, ທີ່ມີຫຼາຍຄົນທີ່ປະເສີດເກີດຂຶ້ນເລື້ອຍໆ. ຄວາມຕ້ອງການໃນຄວາມກ້າຫານໃນການປະກາດຂ່າວປະເສີດກໍຢ່າງດຽວກັນ. ພະເຢຊູຄຣິດ ອົງພະຜູ້ເປັນເຈົ້າຂອງເຮົາ ຢາກໃຫ້ມັນເກີດຂຶ້ນເລື້ອຍໆກັບພວກເຮົາເຊັ່ນດຽວກັນ, ເພື່ອເຮົາຈະເອົາຊະນະໂລກນີ້. ຢ່າໃຫ້ພີ່ນ້ອງນັ່ງເສີຍຢູ່. ເລື່ອງຂອງເຂົາບໍ່ແມ່ນເລື່ອງຂອງເຮົາ, ຢ່າໄປສົນ, ບໍ່ແມ່ນພີ່ນ້ອງ. ພະຜູ້ເປັນເຈົ້າ, ອົງພະເຢຊູຄຣິດ, ພະອົງໄດ້ຊົງບັນຊາໃຫ້ພວກເຮົາວ່າຈົ່ງໄປປະກາດເລື່ອງຂອງພະອົງ, ບອກເຂົາໃຫ້ຮູ້, ໃຫ້ເຂົາຮັບບັບຕິສະມາໃນພະນາມພະບຸດ, ພະບິດາ ແລະ ພະວິນຍານບໍລິສຸດ. ບອກເຂົາຫຼັງຈາກນັ້ນ, ຫຼັງທີ່ເຂົາຕັດສິນໃຈມາ, ໃຫ້ເຂົາໄດ້ຮຽນຮູ້ກ່ຽວກັບເລື່ອງຂອງພະອົງ ເພື່ອຊີວິດຂອງເຂົາທີ່ຈະເຈລີນຂຶ້ນ ແລະ ເຂົາຈະໄດ້ມີໂອກາດທີ່ຈະໄປບອກກັບຄົນອື່ນໆຕໍ່ໄປ. ສະນັ້ນ ພີ່ນ້ອງທີ່ຮັກ, ໃນທີ່ນີ້ ຢ່າໃຫ້ພີ່ນ້ອງຢຸດກ້າຫານ, ແຕ່ໃຫ້ພີ່ນ້ອງກ້າຫານເຖີດ ແລະ ເວົ້າກັບຄົນທີ່ເຮົາຮັກ ແລະ ເພື່ອນສະໜິດມິດສະຫາຍຂອງພວກເຮົາທີ່ເຮົາຮູ້ຈັກ, ເພື່ອໃຫ້ເຂົາເຈົ້າມີໂອກາດໄດ້ເຂົ້າມາພົບກັບອົງພະຜູ້ເປັນເຈົ້າ. ຂໍພະເຈົ້າອວຍພະພອນພີ່ນ້ອງທຸກຄົນ. ເອແມນ.